ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທັງຝັ່ງໄທຝັ່ງລາວ ທີ່ຕິດຕາມບ່າວກ້ອງເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ສາຍບຸນທຸນຄົນອື່ນນີ້ ໃນບ້ານບ່າວກ້ອງນີ້ຍັງບໍ່ຈົບບໍ່ສິ້ນຢູ່ພີ່ນ້ອງເອີຍ. ຍັງມີການຕວດສອບກັນເອງເນາະ ກໍຄືຖ້າພີ່ນ້ອງໄດ້ຕິດຕາມເບິ່ງເລື່ອງລາວທີ່ຄົນຕິດຢູ່ໃນຖ້ຳ ແລ້ວກໍຄອບຄົວຂອງຄົນຕິດຢູ່ໃນຖ້ຳທີ່ບໍ່ທັນໄດ້ອອກມານັ້ນພີ່ນ້ອງເອີຍ ສອງຄອບຄົວນັ້ນເນາະ ແລ້ວກໍມີອິນຟູເນາະ ອິນຟູສາວທີ່ເພິ່ນເຂົ້າໄປຊ່ວຍເຫຼືອ ຊັບພອດການເປັນຢູ່ ແນວຢູ່ແນວກິນຕ່າງນານານະພີ່ນ້ອງ ແລ້ວກໍມີຄົນຫຼາຍໆຄົນເນາະ ບໍລິຈາກເງິນໄປໃຫ້ເພິ່ນເນາະ ລວບລວມແຕ່ລະບາດ ແຕ່ລະສະຕາງ ແຕ່ລະກີບນະພີ່ນ້ອງ ຜ່ານກັບສາວອິນຟູຄົນນີ້ນະພີ່ນ້ອງ. ບ່າວກ້ອງຊິບໍ່ເອີ່ຍດອກພີ່ນ້ອງ ຖ້າວ່າຫຼາຍໆຄົນເພິ່ນໄດ້ຕິດຕາມ ເພິ່ນຈະຮູ້ນຳກັນດີເນາະ. ແມ່ນຢູ່ພີ່ນ້ອງ ການທີ່ເຮົາຢາກຊ່ອຍຄົນມັນເປັນເລື່ອງທີ່ດີ ເລື່ອງທີ່ດີເລີຍແຫຼະເນາະ ແຕ່ວ່າເລື່ອງທີ່ບໍ່ດີກໍຄືການທີ່ເຮົາຊ່ວຍເຫຼືອແລ້ວມັນບໍ່ມີຫຼັກຖານທຸກບາດທຸກສະຕາງ ມັນເປັນເງິນຂອງຄົນອື່ນຫັ້ນນະພີ່ນ້ອງ. ບາງທີເຮົາກໍບໍ່ໄດ້ຄິດໃນຈຸດນັ້ນວ່າ ທຸກບາດທຸກສະຕາງທີ່ເພິ່ນໂອນມາເນາະ ເຮົາຕ້ອງເປີດເຜີຍລາຍລະອຽດຕ່າງໆນານາ ເຮົາບໍ່ໄດ້ໄປຄິດໃນຂັ້ນຕອນຕອນນັ້ນເນາະ. ບາງຄົນກໍຄິດວ່າ ເພິ່ນໂອນມາແລ້ວ ເຮົາມີແຕ່ຊິຊ່ອຍເພິ່ນເລີຍ ແຕ່ເພິ່ນລືມຄິດວ່າການທີ່ຈະຊ່ວຍເຫຼືອຄົນມັນຕ້ອງມີບັນຊີກາງເນາະພີ່ນ້ອງເນາະ. ບັນຊີກາງກໍຄືລວບລວມເງິນທຸກບາດທຸກສະຕາງທີ່ເພິ່ນໂອນມາໃຫ້ ກໍຄືຢູ່ໃນບັນຊີນັ້ນ ບໍ່ມີເງິນທາງອື່ນມາກ່ຽວຂ້ອງເນາະ. ແລ້ວບາງທີຖ້າວ່າມັນເກີດເລື່ອງລາວທີ່ມີການຕວດສອບຄືຝັ່ງໄທນີ້ ເຮົາຍັງຊິໄດ້ຊີ້ແຈງໃຫ້ເພິ່ນໄດ້ຮັບຮູ້ເນາະ. ສົມມຸດມັນຈະມີຫຼາຍໆຄົນເນາະ ເພິ່ນໂອນມາໃຫ້ ບໍ່ແມ່ນວ່າຈະໄດ້ຢູ່ໃນປະເທດລາວ ບໍ່ແມ່ນວ່າຈະຢູ່ໃນປະເທດໄທ ກໍຄືຢູ່ໃນປະເທດນອກພຸ້ນ ເພິ່ນກໍໂອນມາຊ່ອຍ ເພາະວ່າຫຼາຍໆຄົນເພິ່ນກໍເຫັນໃຈເນາະພີ່ນ້ອງເນາະ ເຫັນໃຈກັບຄວາມສູນເສຍຂອງຄອບຄົວນັ້ນເນາະພີ່ນ້ອງເນາະ. ຖ້າວ່າຜູ້ໃດໄດ້ຕິດຕາມ ເພິ່ນກໍຈະຮູ້ດອກເນາະວ່າຜູ້ກອງເອີຍ ມີຫຼາຍໆຄົນເນາະ ສາຍບຸນທຸນຄົນອື່ນໃນປະເທດລາວເຮົານີ້ ກໍຄືຢາກຫຼຸດໜ້ອຍຖອຍລົງແຮງ ສູ້ບໍ່ໄຫວກັບກະແສທີ່ມັນເກີດຂຶ້ນເນາະ ມີການຕວດສອບກັນເອງ ກະບາງຄົນອາດຊິເຈີ ຄືອັນປະທານໂຈເນາະ ພີ່ນ້ອງຄົງຈະຮູ້ປະທານໂຈເນາະ ປະທານໂຈເພິ່ນກະມີການຕວດສອບຕ່າງໆນານາ ຕວດສອບກັນເອງກໍຄືເພິ່ນກະມີສາຍຂອງເພິ່ນເນາະພີ່ນ້ອງເນາະ ມີຄົນເປັນ FC ຫຼືເປັນຜູ້ຢາກຮູ້ຢາກເຫັນໃນຈຸດໆນີ້ເນາະພີ່ນ້ອງເນາະ ເພື່ອຫາຄວາມໂປ່ງໃສວ່າທີ່ໄປທີ່ມາຂອງເງິນຂອງຄຳຕ່າງໆນານາ ຂອງເດັກຄົນໜຶ່ງ ເດັກນ້ອຍຄົນໜຶ່ງ ທີ່ອາຍຸບໍ່ທັນຫຼາຍ ແລ້ວກໍມີປະສົບຄວາມສຳເລັດເນາະ ມີລົດມີເຮືອ ມີເງິນມີຄຳ ມັນກໍເລີຍແບບແປກໆຫັ້ນນະ. ບ່າວກ້ອງວ່າມັນບໍ່ແປກເນາະ ສຳລັບບ່າວກ້ອງເນາະ ຄືວ່າການທີ່ເດັກນ້ອຍມີການດີ້ນລົນ ເຮັດຊຸຢ່າງທີ່ຈະໄດ້ເງິນເນາະ ການຄ້າການຂາຍ ພາສາປາກເວົ້າ ກ້າສະແດງອອກຕ່າງໆນານາ ຄືອິນຟູສາວຄົນນັ້ນກໍໄດ້ເນາະພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງ ການຄວາມພະຍາຍາມຕ່າງໆນານານະ ມັນກໍເຮັດໃຫ້ເປັນຈຸດຄວາມສົນໃຈຂອງບຸກຄົນບຸກຄົນໜຶ່ງທີ່ເພິ່ນວ່າແປກໆຫັ້ນນະ ເພິ່ນກໍຢາກໃຫ້ຄວາມໂປ່ງໃສທາງປະຊາຊົນທີ່ເພິ່ນບໍລິຈາກເງິນໄປນຳ. ອັນນີ້ກໍຄືເປັນຜົນດີ ເປັນແນວທາງທີ່ດີເນາະພີ່ນ້ອງເນາະ ເພື່ອໃຫ້ຄົນເຮົານີ້ຮັບຮູ້ ຄົນທີ່ເຮົາບໍລິຈາກໄປນີ້ຮັບຮູ້ເນາະພີ່ນ້ອງເນາະ. ບາງຄົນກໍໄປປຽບທຽບວ່າ ຄົນທີ່ຮັບບໍລິຈາກນີ້ ມີລົດໂກ້ຫຼູ ແຕ່ວ່າເພິ່ນບໍ່ມີສິ່ງຂອງ ບໍ່ມີຄວາມອຳນວຍສະດວກຂອງຕົວເອງ ຖ້າວ່າເພິ່ນໄປເປີດຮັບບໍລິຈາກແລ້ວ ເພິ່ນເຂົ້າບໍ່ໄປເຖິງຄົນທີ່ ຄົນຕົກທຸກໄດ້ຍາກຈິງໆນະ ຊິໄປແນວໃດພີ່ນ້ອງ? ສົມມຸດບໍ່ມີຄວາມອຳນວຍຄວາມສະດວກຕ່າງໆນານາ ສົມມຸດບໍ່ມີລົດມີເຮືອໄປ ເຂົາບໍລິຈາກສິ່ງຂອງເຂົ້າມາ ເຮົາຕ້ອງເສຍເວລາໄປຈ້າງລົດຈ້າງເຮືອອີກເນາະ. ອັນນັ້ນຄືຖ້າວ່າຄົນບໍ່ມີ ອັນນີ້ຄືຖ້າວ່າຄົນມີ ຄືອິນຟູເພິ່ນມີລົດມີເຮືອ ບາງຄົນຝາກສິ່ງຂອງຕ່າງນານາມາໃຫ້ ເພິ່ນກໍຍັງໄດ້ເຂົ້າໄປ ຍັງໄດ້ເຂົ້າໄປຊ່ວຍເຫຼືອແບບສະດວກສະບາຍ ກໍຄືບໍ່ໄດ້ມີຄ່າໃຊ້ຈ່າຍໄປຈ້າງລົດຈ້າງເຮືອ ມີແຕ່ເຮົາເອົາເງິນໄປເຕີມນ້ຳມັນ ແລ້ວກໍເອົາສິ່ງຂອງໄປໃຫ້ເລີຍນະເນາະພີ່ນ້ອງເນາະ. ມັນກໍບໍ່ໄດ້ຫຼາຍຢ່າງແມ່ນບໍ່? ແຕ່ວ່າຄວາມທີ່ເພິ່ນພາກັນຕວດສອບຕ່າງໆນານານີ້ ບັນຊີຜ່ານເງິນຜ່ານບັນຊີຕ່າງໆນານານີ້ນະ ມັນກໍເຮັດໃຫ້ຄົນລາວ ຄົນໄທ ຄົນທີ່ບໍລິຈາກເງິນເຂົ້າມາ ເພິ່ນກໍຢາກຮັບຮູ້ ລອງເບິ່ງຊະວ່າ ເງິນຄຳທີ່ໂອນໄປນີ້ມັນຊິຮອດເຖິງມືຄົນທີ່ລຳບາກຈິງໆບໍ່ຫັ້ນນະ. ເລື່ອງລາວເລື່ອງນີ້ມັນມີມາດົນແລ້ວພີ່ນ້ອງ, ເລື່ອງສາຍບຸນທຶນຄົນອື່ນນີ້ ກໍຄືບ່າວກ້ອງເຄີຍເອົາມາເວົ້າ ແລ້ວກໍບໍ່ໄດ້ວ່າຈະເຊາະແຊະເພິ່ນດອກພີ່ນ້ອງ. ກໍຄືຜູ້ໃດເຮັດກໍຕ້ອງມີຄວາມໂປ່ງໃສຫັ້ນແຫຼະເນາະພີ່ນ້ອງເນາະ, ເພາະວ່າເຮັດກໍເຫັນໃຈຄົນອື່ນແດ່, ຄົນທີ່ເຂົາເຈົ້າບໍລິຈາກມາແດ່ ແລ້ວກໍຄົນຕົກທຸກໄດ້ຍາກຈິງໆແດ່ເນາະພີ່ນ້ອງເນາະ, ວ່າເພິ່ນຈະໄດ້ຮັບເຕັມໝາກເຕັມໜ່ວຍບໍ່, ເປີເຊັນທີ່ຕົກລົງກັບຜູ້ອັນເພິ່ນບໍລິຈາກມານີ້ ເພິ່ນຈະໃຫ້ເຮົາເທົ່າໃດ, ມັນຕ້ອງມີຄ່າໃຊ້ຈ່າຍໃນຈຸດໆນີ້ແນ່ນອນເນາະພີ່ນ້ອງເນາະ. ເຮົາຕ້ອງເວົ້າໃຫ້ມັນຈົບເນາະພີ່ນ້ອງເນາະ. ຕ້ອງມີຄ່າລົດຄ່າເຮືອເດີ, ຂ້ອຍກໍເປັນສື່ກາງສື່ໜຶ່ງ ກໍຕ້ອງແນະນຳ ຕ້ອງເວົ້າໃຫ້ເພິ່ນຟັງໃຫ້ມັນຊັດເຈນເນາະພີ່ນ້ອງເນາະ. ຂ້ອຍກໍເປັນສື່ໜຶ່ງທີ່ຢາກເປັນສະພານບຸນເນາະ, ຕ້ອງເວົ້າໃຫ້ເພິ່ນໄດ້ຮັບຮູ້ໃນຈຸດໆນີ້. ຂ້ອຍກໍບໍ່ແມ່ນຊິມີເງິນມີທຶນອີ່ຫຍັງມາກມາຍ, ແຕ່ວ່າຂ້ອຍມີສື່ ຂ້ອຍຢາກເວົ້າສູ່ພີ່ນ້ອງຟັງວ່າ ບຸກຄົນນີ້ ເພິ່ນທຸກຈິງໆເນາະ, ເພິ່ນລຳບາກຈິງໆ, ກໍເລີຍຢາກອັນແນະນຳພີ່ນ້ອງ ຄົນທີ່ມີທຶນຊັບ ໃຈບຸນຢາກຊ່ວຍເຫຼືອເນາະພີ່ນ້ອງເນາະ, ເລັກໆນ້ອຍໆ ເພື່ອຕໍ່ຍອດຊີວິດຂອງຄົນຕົກທຸກໄດ້ຍາກບຸກຄົນນີ້ເນາະພີ່ນ້ອງເນາະ. ເຮົາຕ້ອງແນະນຳເພິ່ນ ໃຫ້ເພິ່ນຮັບຮູ້ໃນຈຸດໆນີ້ວ່າເຮົານະມີຄ່າໃຊ້ຈ່າຍ ຕ້ອງໄປຕ້ອງມາ ຕ້ອງເຂົ້າໄປຊ່ວຍເຫຼືອ ຕ້ອງເຂົ້າໄປຊອກຫຼີກ ຕ້ອງມີຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນ ຕ້ອງເວົ້າໃຫ້ເພິ່ນຟັງ. ເພາະເຮົາຊິເອົາທຶນເຮົານະ ບາງຄົນນະມັນ ກໍຄືເຮົາຕັ້ງຫົວຂໍ້ຂຶ້ນມາ ຄືວ່າສາຍບຸນທຶນຄົນອື່ນນະ ກໍຄືເຮົາກໍເອົາທຶນຄົນອື່ນນະໄປຕໍ່ຍອດຊີວິດເຮົານຳເນາະພີ່ນ້ອງເນາະ, ຕໍ່ຊີວິດການຢູ່ການກິນເຮົານຳ. ລາຍໄດ້ຫຼັກຂອງເຮົາຄືຫຍັງ? ຄືການທຳຄລິບນຳສະເໜີໃຫ້ພໍ່ແມ່ພີ່ນ້ອງເພິ່ນຟັງເນາະພີ່ນ້ອງເນາະ. ເອົາ ຖ້າບາງຄົນເພິ່ນມີຜູ້ຫຼັກຜູ້ໃຫຍ່ທີ່ຊັບພອດຊ່ວຍເຫຼືອ ກໍຄືເພິ່ນມີຄ່ານ້ຳມູກນ້ຳມັນ ອັນນັ້ນຕ່າງຫາກ ຄືເພິ່ນຈະຈຳແນກໃຫ້ແຫຼະເນາະພີ່ນ້ອງເນາະ. ຖ້າຜູ້ໃດຢູ່ໃນຈຸດໆນັ້ນ ບ່າວກ້ອງກໍບໍ່ເຄີຍດອກ ແຕ່ວ່າໄດ້ຍິນເຂົາອອກມາເວົ້າ ຄົນທີ່ເພິ່ນເປັນສາຍບຸນຕ່າງໆເນາະພີ່ນ້ອງເນາະ. ແຕ່ວ່າແຕ່ກ່ອນນະ 2-3 ປີກ່ອນນະພີ່ນ້ອງ ມັນຈະມີສາຍບຸນທຶນຄົນອື່ນນີ້ຫຼາຍແຮງເນາະ, ເພາະວ່າຖ້າເອົາທຶນເຈົ້າຂອງມັນກໍບໍ່ມີຂະໜາດນັ້ນ, ຜູ້ໃດຊິເອົາລາຍໄດ້ເຈົ້າຂອງມາຊ່ວຍເຫຼືອຄົນ ທັງທີ່ຄອບຄົວເຈົ້າຂອງກໍພໍໄດ້ຖູໄດ້ໄຖໄປແຕ່ລະມື້ແຕ່ລະເວັນນີ້ນະພີ່ນ້ອງ. ຖ້າວ່າເຮົາເຮັດໄດ້ ເຮົາກໍຄືມີອີ່ຫຼີເລີຍເນາະພີ່ນ້ອງເນາະ, ເຮົາກໍຄືມີອີ່ຫຼີແລ້ວເນາະ. ເຮົາກໍ ອັນນັ້ນຄືແບ່ງປັນຄົນໄດ້ແດ່ເນາະພີ່ນ້ອງເນາະ. ຖ້າວ່າເຮົາບໍ່ມີແລ້ວ ເຮົາມີສື່ ບັດນີ້ ຢາກເວົ້າສູ່ພີ່ນ້ອງຟັງ ອັນນັ້ນຄືອີກມຸມໜຶ່ງທີ່ເຮົາຈະເຜີຍແຜ່ໃຫ້ພໍ່ແມ່ພີ່ນ້ອງເພິ່ນຟັງເນາະ ໃຫ້ເພິ່ນຮັບຮູ້ໃນຈຸດໆນີ້. ເຮົາກໍເຂົ້າໃຈໃນຈຸດໆນີ້ເນາະພີ່ນ້ອງເນາະ ເພື່ອໄດ້ແບ່ງປັນໃນສິ່ງທີ່ເຮົາເຫັນ ແລ້ວກະເຮົາຢາກຊ່ອຍ ແຕ່ວ່າເຮົາບໍ່ມີຕົ້ນທຶນ. ກະບາງທີພໍ່ແມ່ພີ່ນ້ອງໃຈບຸນເນາະ ເພິ່ນຢາກຊ່ອຍ ອັນນັ້ນຄືເຮົາເປັນສະພານບຸນຂອງແທ້ເນາະພີ່ນ້ອງ ທີ່ບ່າວກ້ອງເວົ້າສູ່ພີ່ນ້ອງເພິ່ນຟັງເນາະ. ແລ້ວເລື່ອງລາວມັນຊິຈົບແນວໃດເນາະ ເລື່ອງລາວເລື່ອງນີ້ ບ່າວກ້ອງກໍຍັງບໍ່ຮູ້. ເຮົາກໍຍັງຖ້າເບິ່ງຄວາມຊັດເຈນ ການເວົ້າການຈາ ການທີ່ເພິ່ນອອກມານຳສະເໜີເລື່ອງລາວທຸກຢ່າງທຸກຊະນິດ. ບາງຄົນກໍວ່າປະທານໂຈນີ້ ບ່າວກ້ອງຂໍອອກຊື່ເພິ່ນຊະ ປະທານໂຈເນາະ ເພິ່ນກໍເປັນຄົນລາວຄົນໜຶ່ງທີ່ເພິ່ນບໍ່ໄດ້ຢູ່ໃນປະເທດລາວນະພີ່ນ້ອງເນາະ ເພາະວ່າເພິ່ນກໍມີການ ນີ້ແຫຼະ ຄິດນອກກອບຂອງປະເທດລາວເນາະພີ່ນ້ອງເນາະ. ຄິດນອກກອບຈາກຄົນລາວຄົນໜຶ່ງທີ່ຈະໄປຕາມແນວທາງການນຳພາຂອງຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ, ແຕ່ລາວແຫກກອບອອກເນາະ ລາວກໍເລີຍຜິດແປກກັບຄົນອື່ນເນາະ ເພິ່ນກໍເລີຍຢູ່ບໍ່ໄດ້ເນາະພີ່ນ້ອງເນາະ ຢູ່ປະເທດລາວບໍ່ໄດ້. ມັນກະມີການຜິດໃນຈຸດໆໜຶ່ງແຫຼະ ໝູ່ພາໄປ ເພິ່ນບໍ່ໄປນຳເນາະພີ່ນ້ອງເນາະ ມັນກະຊິໄປຄົນລະທາງເນາະພີ່ນ້ອງເນາະ. ອັນນີ້ປະທານໂຈເນາະພີ່ນ້ອງເນາະ ເພິ່ນກະຫາຂໍ້ມູນມາເວົ້າມາວ່າເນາະພີ່ນ້ອງເນາະ ກະຕາມທີ່ເຮົາເບິ່ງຫັ້ນແຫຼະ ເຮົາກະຮັບເສບຂ່າວດີໆເນາະພີ່ນ້ອງເນາະ ວ່າມັນມີມູນຄວາມຈິງບໍ່ເນາະພີ່ນ້ອງເນາະ ວ່າຄົນນີ້ເພິ່ນມີຄວາມຊື່ຕົງກັບຄົນທີ່ບໍລິຈາກມາບໍ່ເນາະ. ອັນນີ້ກໍມີແຕ່ພໍ່ແມ່ພີ່ນ້ອງຫັ້ນແຫຼະ ທີ່ຈະຕັດສິນເອງໄດ້ເນາະພີ່ນ້ອງເນາະ. ເພາະວ່າຖ້າວ່າຄົນທີ່ຕິດຕາມເບິ່ງຈິງໆ ໃນໃຈກໍບໍ່ຢາກໃຫ້ມີດອກ ສາຍບຸນທຶນຄົນອື່ນ ມັນໜັກໃຈພີ່ນ້ອງ ມັນໜັກໃຈ. ຖ້າວ່າເຮົາມີ ເຮົາຈັ່ງຊ່ອຍເຂົາຊະ. ບາງຄົນກໍໄປຕາມເວນຕາມກຳໃຜມັນຫັ້ນແຫຼະເນາະ. ຊ່ອຍໄປກໍ ເຂົາເວົ້າເນາະ ຈັກຊິເຮັດແນວໃດຈັ່ງບໍ່ໃຫ້ເຂົາເວົ້ານະ. ແມ່ນບໍ່ພີ່ນ້ອງ? ຖ້າວ່າເຮົາໄປໃນສາຍເຮົາ ໄປໃນຊື່ເຮົາ ແມ່ນຢູ່ ເຮົາໄປຖືກ ເຮົາຄວາມຄິດຂອງເຮົາ ແຕ່ວ່າມຸມມອງອີກຂອງຄົນໜຶ່ງນະ ເພິ່ນອາດຊິໃນອີກ ຄິດແບບອີກແນວໜຶ່ງຫັ້ນນະ ຄິດໄປອີກແນວໜຶ່ງ ມັນກໍເລີຍແບບຜິດແປກໄປ. ອັນນັ້ນນະ ມັນກໍເຮັດໃຫ້ເຮົາໜັກໃຈເຮົາຫັ້ນແຫຼະພີ່ນ້ອງເອີຍ ໜັກໃຈເຮົາ. ບາງຄົນກໍຕັດສິນໃຈເລີກເຮັດຄລິບແບບສາຍບຸນ ກໍເລີຍໄປເຮັດແບບຄລິບບ້ານໆເນາະພີ່ນ້ອງເນາະ. ແຕ່ບ່າວກ້ອງນີ້ເປັນບໍ່ສາຍບຸນ? ເປັນສາຍບຸນ ເປັນສາຍບຸນນຳຄອບຄົວເຈົ້າຂອງເນາະພີ່ນ້ອງເນາະ. ອັນນີ້ຄືການນຳພາເຮັດຄລິບຂອງບ່າວກ້ອງເນາະ ການເຮັດຄລິບ ການນຳສະເໜີຂອງບ່າວກ້ອງກໍມີປະມານນີ້ ຄລິບວິຖີຊີວິດບ້ານເຮົາ ນຳສະເໜີສິ່ງຂອງບ້ານເກີດເມືອງນອນເຈົ້າຂອງ ໃຫ້ພໍ່ແມ່ພີ່ນ້ອງເພິ່ນຮັບຊົມ ຄົນທີ່ເພິ່ນຢູ່ຕ່າງເມືອງຕ່າງແຂວງ ຫຼືຕ່າງປະເທດເນາະ ເພິ່ນຢາກເບິ່ງບັນຍາກາດບ້ານເຮົາ. ເອົ້າ ພີ່ນ້ອງເອີຍ ເອົ້າ ບ່າວກ້ອງກໍຊິອອກມາໄຮ່ມານາແຫຼະ ອັດຄລິບບັນຍາກາດໃຫ້ພີ່ນ້ອງເພິ່ນຟັງ ເລື່ອງລາວຂ່າວ ອັນໃນຕາມສື່ໂຊຊຽວເນາະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງເດີ.